ໂອນເງິນໄປແທນເດີ ໃຊ້ຄ່າໜີ້ຫັ້ນແຫຼະ. ຢ່ານີ້ໄດ້ ໃຊ້ໃຫ້ມັນແລ້ວຫຼານເອີຍ ມັນກະອັນນັ້ນຢູ່. ມີອັນ ຊຸມເຮົາຖ່າຍຄລິບຢູ່ເດີ ດຽວນີ້ເດີ ຖ່າຍຄລິບຢູ່ ມີແຕ່ວ່າໃຫ້ເຈົ້າສົ່ງໝາຍເລກບັນຊີມາ ແລ້ວເຮົາຊິໂອນເຂົ້າ. ເອົາໃຫ້ໃຜ? ຫຼານບໍ່ເອົາແລ້ວ. ບໍ່ ໃຊ້ໃຫ້ມັນ ອັນ ມັນຈົບຫັ້ນນະ. ບໍ່ ບັດຢາກຢືມບັດໜ້າມັນຈະງ່າຍເອົາ ແລ້ວ ເຮົາເປັນໜີ້ ໃຊ້ດົນແລ້ວເນາະ. ຢືມຄືຢືມເນາະ ຂໍຄືຂໍໄດ້. ເຮົາຢືມເດ້ ເຮົາຢືມເພິ່ນ ເຮົາກໍຕ້ອງໃຊ້ເພິ່ນ. ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເທື່ອໜຶ່ງພີ່ນ້ອງເນາະ ທາງຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງແມ່ໆ FC ເດີພີ່ນ້ອງເນາະ. ກໍຄືວ່າຄລິບນີ້ເນາະ ພຽງເນາະ ກໍບ່າວວຽງເອງກໍໄດ້ເຂົ້າມາຫາທາງເອື້ອຍມຸດເນາະ ກັບທາງບ່າວຈອຍເນາະ ພຽງເນາະ ອ້າຍຈອຍຫັ້ນແຫຼະພີ່ນ້ອງເອີຍ ພໍ່ຈອຍຂອງນ້ອງຕຸກນ້ອງແຕຫັ້ນແຫຼະພີ່ນ້ອງເອີຍເນາະ ມາຫາເພິ່ນໃນເລື່ອງໃຊ້ໜີ້ໃຊ້ສິນນີ້ແຫຼະພີ່ນ້ອງເນາະ ໃຫ້ເພິ່ນໄປໂອນເງິນ ແລ້ວກໍໃຫ້ທາງຜູ້ຫຼັກຜູ້ໃຫຍ່ເຫັນເນາະ ພຽງເນາະ FC ເຫັນນຳກັນ ວ່າເລື່ອງລາວເປັນແບບໃດພີ່ນ້ອງເອີຍເນາະ ເງິນສ່ວນນັ້ນສ່ວນນີ້ ອະທິບາຍໃຫ້ເພິ່ນຟັງເນາະ ພຽງເນາະ. ຈັ່ງໃດກໍເບິ່ງຊົມນຳກັນພີ່ນ້ອງເອີຍ ໄປ. ທີ່ຫຼາຍຄົນກໍອາດຊິໂອນອວຍແດ່ເດີພີ່ນ້ອງເດີ ມັນຫຼາຍຄົນເນາະ ຈັ່ງໃດກໍຜິດພາດກໍຕ້ອງກາບຂໍໂທດຂໍອະໄພ. ເອົາ ໄປ ມານັ່ງພີ້ໂລດ ກັບເອື້ອຍ ກັບເມຍລາວພີ້ ໄປ ນັ່ງກັບເມຍລາວພີ້ໂລດ. ມັນຈັ່ງຈັກລາຍລະອຽດບາດນີ້. ສະບາຍດີອ້າຍຄຳໄພ. ໂດຍ ສະບາຍດີ. ນັ່ງພີ້ເດີ ເອື້ອຍມຸດເດີ ນັ່ງຢູ່ໂຕະເດີ. ສະບາຍດີເດີ ສະບາຍດີ ຄືຕູ້ເດີ ສະບາຍດີ. ເພິ່ນກໍນັ່ງຢູ່ນຳກັນແລ້ວເດ້ນະ ສະບາຍດີ. ສະບາຍດີ ທາງອັນ ສະບາຍດີພີ່ນ້ອງເນາະ ທາງເອື້ອຍມຸດ ທາງພໍ່ຈອຍອີກເທື່ອໜຶ່ງພີ່ນ້ອງເນາະ. ແມ່ນແລ້ວ ເຂົ້າມາມື້ນີ້ ມາຫາເພິ່ນຕາມທີ່ ໂອ້ ພີ່ນ້ອງເອີຍ ສະບາຍດີເດີ. ໂດຍ ເອົາ ເຂົ້າເລື່ອງເລີຍ ຕາມທີ່ວ່າໄດ້ໂອ້ລົມ ຫຼືວ່າໂທລົມກັນເນາະ ໂທລົມກັນມື້ຄືນນີ້ແຫຼະພີ່ນ້ອງເອີຍເນາະ ຕອນແລງວານນີ້ແຫຼະ ມື້ວານນີ້ກໍພາກັນເມືອບ້ານ ມື້ວານນີ້ເນາະ. ອີຫຍັງ ຖິ້ມເລີຍ ກັນເນາະ ເປົ່າອີກ. ສະບາຍດີເດີ. ໂດຍ. ເປັນຫຍັງຄືເຮັດເສົ້າແທ້ໝົດມື້ນີ້ ຮະ? ຄິດຫຼາຍບໍ່? ເລືອດດັ່ງໆແທ້ ຕົກ ຕີແຮງເດີ ຄິດຫຼາຍພີ່ນ້ອງເອີຍເນາະ ກໍຢາກ ຈະຄິດຫຼາຍໂຕຄົນຫຼາຍ. ຊິຈະເສົ້າແດ່ມື້ນີ້ພີ່ນ້ອງເອີຍເນາະ. ນອນບໍ່ຫຼັບບໍ່? ຫຼັບຢູ່ ແຕ່ບໍ່ເຕັມທີ່. ອ່ະ ພີ່ນ້ອງເອີຍເນາະ ຄືວ່າມື້ນີ້ເນາະ ຢ່າງຄືເຮົາເວົ້າກັນ ອັນເຈົ້າໄດ້ໂທລົມກັນບໍ່? ວ່າຈະ ຢາກໂອນເງິນຄືນໄປໃຫ້ຫຼານເນາະ ຢ່າງທີ່ເອື້ອຍມຸດເຄີຍປຶກສາກັບບ່າວວຽງ ໂດຍ ໂດຍ ໄດ້ໂທລະສັບໄປຫາ ໂດຍ ຄືວ່າຢາກໂອນເງິນໄປໃຫ້ຫຼານໃຫ້ມັນຈົບເນາະ ແບບວ່າໃຊ້ໜີ້ເຂົາໃຫ້ເບິດແລ້ວມັນຈະໄດ້ງ່າຍຂຶ້ນ ແບບວ່າບໍ່ມີເລື່ອງອີ່ຫຍັງຕໍ່ໄປອີ່ຫຍັງ. ອໍ ໂດຍ ໂດຍ. ໂອນໄປແລ້ວ ແລ້ວກໍແລ້ວໃຫ້ມັນຈົບມື້ນີ້ເນາະ ຄືວ່າຊິໂອນໃຫ້ຫຼານພ້ອມ ໂອນໃຫ້ມື້ນີ້ ໂດຍ ຈະໄດ້ແລ້ວ. ອໍ ບັດນີ້ຫຼານເພິ່ນໄດ້ໂທມາຢູ່ບໍ່ລະ ມື້ວານ ມື້ຄືນ? ມື້ຄືນນີ້ມັນໂທໄປກໍແບບວ່າຫຼານບໍ່ຕອບ ຫຼານບໍ່ໄດ້ຮັບ. ມື້ເຊົ້ານີ້ກໍໂທຢູ່ ແຕ່ວ່າມີເບີຂອງເພິ່ນຢູ່ ວ່າຊິລອງຕິດຕໍ່ເບິ່ງໃໝ່ ວ່າຊິໂອນເງິນໃຫ້ມື້ນີ້ນະ. ໂດຍ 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 ນັ້ນແຫຼະ ຈັ່ງວ່ານະ ເຮົາກໍຕ້ອງໄດ້ໂທຫາເພິ່ນອີກເທື່ອໜຶ່ງ ໂດຍ ໃນບັນຊີທີ່ວ່າເພິ່ນໂອນມານະ ເປັນບັນຊີໃຜ ແບບນີ້ນະ ໂດຍ ວ່າເຮົາໂອນເຂົ້າໄປແລ້ວມັນຈັ່ງຊິບໍ່ມີບັນຫານຳຫຼັງເດ້. ຈັກໜ້ອຍວ່າໂອນໄປຈັກບັນຊີຜູ້ໃດຜູ້ຢ່າເນາະ. ແມ່ນ ເຮົາກໍຕ້ອງຖາມເພິ່ນໃຫ້ມັນອັນນັ້ນ. ເພິ່ນເຮັດງານຢູ່ໄທພຸ້ນບໍ່? ໂດຍ. ແຕ່ນີ້ກໍຕ້ອງຖາມພໍ່ຈອຍແດ່ເນາະ ເພາະວ່າຫຼານຂອງທາງພໍ່ຈອຍ. ອໍ. ໂດຍ. ນເຂົ້າບັນຊີຜູ້ທີ່ລາວຮູ້ຈັກ ແລ້ວກໍຜູ້ທີ່ໃກ້ເດ້ເນາະ. ແມ່ນໆ ເພື່ອການເອົາເງິນເດ້. ກໍໂທຫາເພິ່ນ ແລ້ວກໍເຮົາຊິ ທາງລຸງນີ້ຊິໄປໂອນເງິນໃຫ້ເດີ ສົ່ງຄືນເດີ ພໍດີໄດ້ເງິນມາແລ້ວ ບອກເພິ່ນຫັ້ນນະພີ່ນ້ອງ ວ່າເຮົາກໍຊິໄດ້ເອົາອອກໄປໂອນຢູ່ຮ້ານຢູ່ໜ້າປາກທາງນີ້ແຫຼະເນາະ. ແມ່ນ. ໜ້າປາກທາງນີ້ແຫຼະ ເພາະວ່າທາງຊຸມເຮົາກໍບໍ່ມີບັນຊີເງິນບາດຫັ້ນນະພີ່ນ້ອງ ເຮົາກໍຕ້ອງໄປໂອນຢູ່ຮ້ານຄືເກົ່າ ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນໂອນມາກໍໂອນເຂົ້າຮ້ານຄັບ 1,000 ນີ້ເພິ່ນກໍຫັກຢູ່ 20 ບາດພີ່ນ້ອງເອີຍເນາະ ເພາະວ່າຜູ້ໃຫຍ່ເພິ່ນໂອນມາ 1,000 ນີ້ເພິ່ນກໍຫັກຢູ່ 20 ບາດ. ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເງິນຄຳ ຕິດຕໍ່ໄດ້ບໍ່ ຫຼືແນວໃດ? ໂທໄປເບິ່ງ. ລາວເຮັດງານຫຍັງ ງານສວນບໍ່? ບໍ່ ເຮັດງານສົ່ງເຄື່ອງ. ງານສົ່ງເຄື່ອງ. ແມ່ນ. ອໍ ບາງທີກໍເຂົາເຈົ້າເຮັດງານໃນເວລານີ້ເນາະ. ແມ່ນ ບາງເທື່ອເຂົາເຈົ້າລົງເຄື່ອງລົງຂອງຢ້ານບໍ່ສະດວກເນາະ ເພື່ອບໍ່ຮັບ. ໂອ້ ອັນມື້ນີ້ລຸງຊິໂອນເງິນໄປແທນເດີ ໃຊ້ຄ່າໜີ້ຫັ້ນແຫຼະ. ຢ່ານີ້ໄດ້ໃຊ້ມັນແລ້ວຫຼານເອີຍ ມັນກໍອັນນັ້ນຢູ່. ມີອັນ ຊຸມເຮົາຖ່າຍຄລິບຢູ່ເດີ ດຽວນີ້ເດີ ຖ່າຍຄລິບຢູ່ ມີແຕ່ວ່າໃຫ້ເຈົ້າສົ່ງໝາຍເລກບັນຊີມາ ແລ້ວເຮົາຊິໂອນເຂົ້າ. ເອົາໃຫ້ໃຜ? ຫຼານບໍ່ເອົາແລ້ວ. ບໍ່ ໃຊ້ໃຫ້ມັນ ອັນ ມັນຈົບຫັ້ນນະ. ບໍ່ ເອົາໄປແບບຢືມບັດໜ້າມັນຈະງ່າຍ ເອົາແລ້ວ ເຮົາເປັນໜີ້ ໃຊ້ດົນແລ້ວເນາະ. ຢືມຄືຢືມເນາະ ຂໍຄືຂໍໄດ້. ເຮົາຢືມເດ້ ເຮົາຢືມເພິ່ນ ເຮົາກໍຕ້ອງໃຊ້ເພິ່ນ. ເງິນສ່ວນນີ້ນະ ເຈົ້າຊິເອົາໄປໃຫ້ອັນນາງຕຸກບໍ່? ເອົາ ເວົ້າອີ່ຫຼີ ອັນດຽວນີ້ນະ ກໍຄືຢາກໃຫ້ເຈົ້າເວົ້າໃຫ້ມັນຊັດເຈນນະ ຊິໄວ້ໃຫ້ທາງພໍ່ຈ້ອຍກັບແມ່ມົດນີ້ທຳທຶນບໍ່ ຫຼືວ່າຈັ່ງໃດ? ຢາກໃຫ້ເຈົ້າເວົ້າຊັດເຈນໂຕນີ້. ອໍ ຊັດເຈນກໍຄືວ່າ ແລ້ວແຕ່ລຸງນະ ລຸງຊິໃຫ້ ຫຼືວ່າແບ່ງກັນຄົນລະ 1,000 ບໍ່ ຄືວ່າແນວໃດ? ໃຫ້ນາງຕຸກ 1,000 ໃຫ້ພໍ່ຈ້ອຍ 1,000 ແບບນີ້ບໍ່? ເອີ ຈັ່ງຊັ້ນກໍໄດ້ ບໍ່ເປັນຫຍັງ ເຮົາຊິບໍ່ເປັນຫຍັງນະ. ເອີ ຕາມໃຈອ້າຍນ້ອງຢາກຊ່ອຍ ເພາະວ່າຕາມໃຈແບບວ່າອ້າຍນ້ອງຢາກຊ່ອຍເນາະ ຊ່ອຍເອື້ອຍຊ່ອຍນ້ອງເນາະ. ອໍ ໂດຍ ເພາະວ່າມັນເກີດດຣາມາຫຼາຍແຫຼະ ມັນບໍ່ຄັກບໍ່ແນ່ແຫຼະ ຊຸມເຮົາວ່າຊິໃຫ້ແທນຫັ້ນນະ. ໂດຍ ຮະ ຈ້າ ພີ່ນ້ອງເອີຍເນາະ ກໍຄືວ່າໄດ້ຄຸຍກັນ. ອໍ ໂດຍ ກໍມີແຕ່ວ່າໃຫ້ເຂົ້າໃຈເນາະ ເຈົ້າຂອງເງິນເພິ່ນເວົ້າເອງເດີນີ້ເດີ ພີ່ນ້ອງ FC. ເງິນເພິ່ນເວົ້າເອງ. ເຈົ້າຂອງເງິນເພິ່ນເວົ້າເອງ ແລ້ວກໍມີແຕ່ວ່າໃຫ້ເພິ່ນປັນກັນຊະ ຄົນລະ 1,000 ເນາະ ໃນເງິນສ່ວນ 2,000 ເນາະ 2,000 ທີ່ວ່າໄດ້ຢືມມາ ເຮົາກໍຊິບໍ່ໄດ້ອອກໄປຮ້ານໂອນເງິນ. ໂອ້ ສະແດງວ່າເພິ່ນກໍຢາກຊ່ອຍພໍ່ຈ້ອຍຢູ່ເດ້ນີ້ເນາະ. ແມ່ນໆ ນັ້ນແຫຼະ ກໍຄືວ່າຈົບເນາະ ໃນໂຕນີ້ເນາະ. ຈົບ ເພາະວ່າບັດນີ້ແລ້ວກໍມັນຊິບໍ່ໄດ້ມີການເວົ້າກັນເດີພີ່ນ້ອງເດີ ບັດນີ້ເດີ FC ແລ້ວກໍໃນສ່ວນນີ້ ອັນນີ້ແຫຼະພີ່ນ້ອງເອີຍ ເພາະວ່າຕອນແລກອະ ເຮົາບໍ່ຢາກລະລັບລະລ່ວງໃນເລື່ອງໜີ້ເລື່ອງສິນເພິ່ນດອກ ມີແຕ່ວ່ານັ້ນ ຂອບມຸກຂອບໃຈຫຼາຍໆເດີສະເດີ ບໍ່ໄດ້ຊຸມເຈົ້າຈັ່ງໂທລົມກັນໃໝ່. ອັນນີ້ຄືວ່າເຮົາຢາກຖາມວ່າໝາຍເລກບັນຊີຊື່ໆດອກ. ອໍ ໂດຍ ພໍຈ່ອຍແລ້ວ ຊຸມເຈົ້າໂທລົມກັນໃໝ່ກໍໄດ້ ແລ້ວເຮົາຊິຖ່າຍຄລິບຕໍ່ ວາງເພິ່ນໂລດກໍໄດ້. ນະ ພີ່ນ້ອງເອີຍເນາະ ຄືວ່າໃນຈົບໄປໃນໂຕນີ້ພີ່ນ້ອງ ແລ້ວກະຄືວ່າເຮົາຊິບໍ່ໄດ້ອັນອອກໄປໂອນເງິນສົ່ງຄືນເຈົ້າຂອງໜີ້ເພິ່ນແລ້ວ ມີແຕ່ວ່າຊຸມເຈົ້າລົມກັນໄດ້ ເທື່ອໜ້າເທື່ອໃນກະມັນຈັ່ງຊິໄດ້ເອົານຳກັນງ່າຍຫັ້ນແຫຼະ. ສິ່ງວ່າເຮົາເປັນໜີ້ເປັນສິນ ເປັນນູ້ນນັ້ນນີ້ກະ ເຮົາບໍ່ຢາກໃຫ້ເວົ້າ ແລ້ວກະ FC ຫຼາຍໆທ່ານເພິ່ນກະ ຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງຢູ່ໃນຄລິບໃນຫຍັງເນາະ ພຽງເນາະ ແລ້ວເພິ່ນກະອັນນັ້ນ. ຈັ່ງຊັ້ນກະໃນຄລິບນີ້ທາງບ່າວວຽງເອງກະມີທາງໃຫຍ່ໃຈດີເນາະ ພີ່ນ້ອງເນາະ ຢູ່ທາງປະເທດໄທ ພີ່ນ້ອງເນາະ ເພິ່ນກະໄດ້ຝາກເງິນມາໃຫ້ທາງອັນພໍ່ຈ້ອຍ ທາງເອື້ອຍມົດນີ້ແຫຼະ ເປັນນ້ຳໃຈ ພີ່ນ້ອງເນາະ 1,000 ບາດເນາະ ໃນມື້ນີ້ ພີ່ນ້ອງເນາະ 1,000 ບາດ. ເພິ່ນບໍ່ໄດ້ອອກຊື່ອອກສຽງ ແຕ່ວ່າເພິ່ນວ່າເພິ່ນເປັນຄົນໄທ ແລະ ຢູ່ທາງອອສເຕຣເລຍເນາະ ເພິ່ນຝາກມາ ດຽວບ່າວວຽງຊິເອົາໃຫ້. ຄິດວ່າຈະອັນມາຕື່ມມາຫຍັງນີ້ແຫຼະພີ່ນ້ອງ ແຕ່ວ່າມັນກໍມີເລື່ອງ ເຮົາຍັງຊິມີເລື່ອງຄຸຍກັນກັບທາງອັນພໍ່ຈ້ອຍກັບທາງເອື້ອຍມົດ ເອົາ ເຈົ້າ ມີແຕ່ວ່າໃຫ້ຊຸມເຈົ້າສອງຄົນນະ ຂອບບຸນຂອບຄຸນທາງແມ່ເພິ່ນເດີ ຢູ່ທາງຝັ່ງໄທ ແຕ່ວ່າເພິ່ນໄປຢູ່ອອສເຕຣເລຍບໍ ຄືວ່າແນວໃດ? ມີແຕ່ວ່າຂອບບຸນຂອບຄຸນເພິ່ນທັງສອງຄົນ. ຂອບຄຸນຂອບຄຸນເດີ ທີ່ຝາກເງິນມາ ທີ່ວ່າຢາກໃຫ້ໃຊ້ໜີ້ ຂໍໃຫ້ເພິ່ນຢູ່ດີມີແຮງ ເພິ່ນຝາກມາເທົ່າໃດ ຂໍໃຫ້ຄືນຫາເພິ່ນຮ້ອຍເທົ່າພັນເທົ່າ ສາທຸ. ສາທຸ. ໃຫ້ເອື້ອຍມົດເວົ້າລອງເບິ່ງຢູ່ ເອື້ອຍມົດ ເອົາເບິ່ງຢູ່ ຈັກບາດ ເອົາ ຈັກໜ້ອຍເນາະ ຈັກໜ້ອຍເຈົ້າຊິໄດ້ເວົ້າເລີຍເດ້ຫະ ໄດ້ເວົ້າເທື່ອໜຶ່ງມັນຕ້ອງມີເທື່ອສອງເດ້. ຂໍໃຫ້ເອື້ອຍສຸຂະພາບແຂງແຮງ ທີ່ສົ່ງເງິນມາໃຫ້ນ້ອງໃຫ້ນຸ່ງໄດ້ໃຊ້ໄດ້ຈ່າຍ ກະທີ່ຫວັງດີໃຫ້ໃຊ້ໜີ້ໃຊ້ສິນໃຫ້ຈົບ ແຕ່ວ່າຫຼານເພິ່ນກະບອກມາຊັດເຈນແລ້ວວ່າບໍ່ເອົາແລ້ວ ນ້ອງກະຊິແບ່ງໃຫ້ນ້ອງຕຸກເນາະ 1,000 ລະພໍ່ກັບແມ່ຊິໄວ້ຊື້ກິນຊື້ຢູ່ກະ 1,000 ກະຊິແບ່ງກັນ ເພາະວ່າຫຼານບອກມາແນວນັ້ນ. ຂອບຄຸນ ຂອບມົກຂອບໃຈ ຢູ່ດີມີແຮງເດີ ເດີ. ສາທຸເນາະ ພີ່ນ້ອງເນາະ ຖືວ່າທາງບ່າວວຽງກໍເປັນສະພານບຸນໃຫ້ເພິ່ນຮຽບຮ້ອຍແລ້ວເດີ ໃນຄລິບນີ້ ພີ່ນ້ອງເນາະ. ແລ້ວກໍຍັງຊິມີຂ່າວດີອີກຢູ່ ພີ່ນ້ອງເອີຍ ຄລິບຕໍ່ໄປ. ຂ່າວດີອີກ ເພາະວ່າເຮົາຕ້ອງເຮັດຄົນລະຄລິບເລີຍ ເຮົາຕ້ອງເຮັດຄົນລະຄລິບ ເພາະວ່າມັນເປັນຄົນລະສ່ວນກັນເນາະ. ຄົນລະສ່ວນກັນ ຄົນລະສ່ວນກັນ. ແລ້ວກໍມາມື້ນີ້ບັດເຫັນເອື້ອຍມຸດຄືອັນເຮັດໜ້າຊິບູດໆ ມີເລື່ອງອັນ ບໍ່ສະບາຍໃຈ ບໍ່ສະບາຍໃຈຫຍັງບໍ່ຈັກອັນນີ້ ຮະ. ຮູ້ສຶກເສົ້າໆເນາະ ໜ້າເສົ້າໆ ວັນ ແຕ່ງໂຕງາມວ່າເຮັດໜ້າບູດມັນບໍ່ໄດ້ເດ້ເນາະ ຕ້ອງເບີກບານໃສ່ກັນເດ້ເຮີ້ຍ. ມີເລື່ອງບໍ່ສະບາຍໃຈບໍ່ເອື້ອຍມຸດ? ມີໜ້ອຍໜຶ່ງ. ແບບທຸກໃຈແບບບໍ່ມີງານມີຫຍັງນີ້ບໍ່ ຄືວ່າແນວໃດ? ມັນບໍ່ໄດ້ກ່ຽວວ່າອຸກໃຈເລື່ອງງານດອກ ອຸກໃຈເລື່ອງແບບວ່າບໍ່ສະບາຍໃຈໜ້ອຍໜຶ່ງ. ຊິໄປຫາເອື້ອຍແລ້ວກະ ເອື້ອຍເວົ້າໃຫ້ບໍ່? ກະໜ້ອຍໜຶ່ງ. ແບບວ່າໄປຂໍຢືມເງິນຢືມຫຍັງນຳເພິ່ນ ອີຫຍັງຫຍັງນີ້ ເວລາສຸກເສີນ. ອໍ ໂດຍ ໂດຍ ແບບວ່າບໍ່ມີພ້ອມທີ່ວ່າຊິຊ່ວຍນ້ອງໄດ້ຫຼາຍນະ. ເພິ່ນກໍບໍ່ສະບາຍໃຈ ເຮົາກໍບໍ່ສະບາຍໃຈແນວນີ້. ໂດຍ ໂດຍ ແບບວ່າຊ່ອຍນ້ອງໄດ້ສ່ຳນີ້ ເອື້ອຍບອກວ່າ ເອື້ອຍກໍຢາກຊ່ອຍໃຫ້ເຕັມທີ່ ແຕ່ກໍຊ່ອຍຫຼາຍບໍ່ໄດ້ ແຕ່ກໍເສຍໃຈນຳຫັ້ນນະ. ທາງເພິ່ນກໍບໍ່ມີເນາະ. ໂດຍ ກໍຊ່ອຍນ້ອງມາໄດ້ລ້ານໜຶ່ງ ແລ້ວກໍອີກ 600,000 ໃຫ້ເພິ່ນໃຫ້ມາຈ່າຍຄ່າຫ້ອງເດືອນຕໍ່ໄປ ຂ້ອຍກໍໄປຈ່າຍເພິ່ນແລ້ວ. ໄປຈ່າຍໄວ້ເປັນ 2 ເດືອນບັດນີ້. ໂດຍ ກໍຄືຟ້າວຈ່າຍ ຈ່າຍລ່ວງໜ້າແລ້ວເນາະ. ຈ່າຍລ່ວງໜ້າ ເພາະວ່າເອື້ອຍບອກວ່າ ເພາະວ່າເດືອນນີ້ກໍຍັງບໍ່ໄດ້ເຮັດວຽກເຮັດງານຫຍັງ. ຢ້ານເງິນເບິດກ່ອນນະນີ້ນະ. ຢ້ານເງິນແບບວ່າເອົາໄປຈ່າຍຄ່າຫ້ອງໄວ້ ເວົ້າງ່າຍໆ ເວົ້າງ່າຍໆ ຫຼັກໆແລ້ວນີ້ ຊຸມເຈົ້ານີ້ສາມາດຢູ່ນີ້ໄດ້ 2 ເດືອນ. ໂດຍ ເພາະວ່າເອື້ອຍຊ່ອຍມາແລ້ວໃຫ້ໄປຈ່າຍຄ່າຫ້ອງໄວ້ຢູ່ຕອນຕໍ່ໄປ ເອື້ອຍວ່າ. ເພາະວ່າເອື້ອຍກໍເປັນຫ່ວງ. ວ່າອັນ ຄືວ່າຫ້ອງນີ້ ເຮົາມາຢູ່ນີ້ ບໍ່ໄດ້ມີຄ່າມັດຈອກມັດຈຳບໍ່? ບໍ່ມີ ຈ່າຍ 600,000 ແລ້ວກໍເຂົ້າຢູ່. ໂອ້ ຢ້ານວ່າຄືຢູ່ໄທຢູ່ຫຍັງໄດ້ວ່າຕ້ອງມັດຈຳກ່ອນ ຖ້າເຮົາຢູ່ບໍ່ຄົບ 3 ເດືອນນີ້ ບາງເທື່ອເພິ່ນບໍ່ໄດ້ຄືນເງິນມັດຈຳເດ້ເນາະ. ແມ່ນ. ຢູ່ໄທ ນີ້ແຫຼະພີ່ນ້ອງເອີຍເນາະ ອັນຍາດຕິພີ່ນ້ອງ ຫຼືວ່າເອື້ອຍນ້ອງ ບັດຍາມເຮົາສຸກເສີນ ແລະເຮົາກໍສາມາດເພິ່ງພາອາໄສກັນໄດ້ ຢືມກັນບໍ່ໄດ້ໜ້ອຍກໍໄດ້ຫຼາຍ ຕາມອັນເພິ່ນມີ ບາງເທື່ອກໍເພິ່ນກໍຫາເງິນຄືກັນກັບເຮົາເນາະ ເຮົາຊິຢາກໄດ້ສ່ຳໃຈເຮົາຢາກໄດ້ໂລດມັນກໍບໍ່ໄດ້ພີ່ນ້ອງເອີຍເນາະ ແຕ່ວ່າເວລາເຮົາມີເຮົາກໍຕ້ອງແທນເພິ່ນ ເທື່ອໜ້າເທື່ອໃນມັນກໍຈັ່ງຊິງ່າຍ. ມັນບໍ່ຜິດກັນເນາະ. ແມ່ນໆ ໃຫ້ເຂົ້າໃຈກັນໃນການຢືມ ບັດນີ້ແຫຼະ ຕໍ່ໄປກະ ຖ້າວ່າເປັນໜີ້ເປັນສິນ ຫຼືວ່າຊຸມເຈົ້າຢືມມາກະ ຊຸມເຮົາກະຊິບໍ່ຖາມຫຍັງດອກ ເພາະວ່າໂຕນັ້ນນະ ຄືວ່າໜີ້ກ້ອນນັ້ນນະ ມັນເປັນອັນໃນສ່ວນຂອງຜູ້ຫຼັກຜູ້ໃຫຍ່ເພິ່ນໃຊ້ເນາະ. ແລ້ວກໍເປັນໜີ້ສ່ວນທີ່ຮັບຜິດຊອບນ້ອງຕຸກຫັ້ນ. ແມ່ນໆ ເພາະວ່າພາລະກິດເຮົາຕອນນັ້ນກໍຄືໄປຊ່ວຍເຫຼືອນ້ອງຕຸກກັບລູກເນາະ. ໂດຍ. ແລກໆຫັ້ນນະ. ແມ່ນ ມັນກໍເລີຍເກີດດຣາມ່າຂຶ້ນມາພີ່ນ້ອງ ໃນເມື່ອເຮົາໄດ້ຄຸຍກັບເຈົ້າຂອງເງິນແລ້ວ ເມື່ອກີ້ນີ້ເຮົາກໍສະບາຍໃຈເທື່ອໜຶ່ງ ເພາະວ່າ FC ເພິ່ນກໍວ່າຢ້ານບໍ່ເຊື່ອແຫຼະ ເພິ່ນຢາກໃຫ້ເຮົາເອົາເຟສນຳພໍ່ຈ້ອຍນີ້ໂທໄປຫາເຈົ້າຂອງເງິນ ວ່າເຈົ້າຂອງເງິນຊິເວົ້າແນວໃດ ນູ້ນນັ້ນນີ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າ FC ກໍຄືໄດ້ຟັງນຳກັນນັ້ນແຫຼະກີ້ນີ້ ກໍຄືວ່າຜ່ານໄປໃນຈຸດນີ້ເນາະ. ກໍບໍ່ໄດ້ນັ້ນ. ຂອບໃຈ ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ ແລະກໍຫຼານລາວພ້ອມເນາະ. ແມ່ນໆ ເປັນວ່າເພິ່ນຮ່ວມກັນ ຮ່ວມກັນອັນນີ້ເດ້ພີ່ນ້ອງເອີຍເນາະ. ໃຈບຸນອີ່ຫຼີພີ່ນ້ອງເອີຍເນາະ. ບຸນດີຊ່ອຍກັນແບບນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ກໍທາງແມ່ມົດກັບພໍ່ຈ້ອຍເພິ່ນກໍຍັງຕົກທີ່ນັ່ງລຳບາກຢູ່ເນາະ ກໍມີຜູ້ໃຫຍ່ເພິ່ນກໍຢາກໃຫ້ຊຸມເຈົ້າຫາເງິນຫາຄຳຢູ່ໃນແຂວງນີ້ນະ ຢູ່ໃນເຂດນີ້ນະ ຢູ່ແຖວນີ້ແຫຼະ ມັນມີຢູທູບເບີເນາະ ບາງເທື່ອເດືອດຮ້ອນຮ້ອນໃຈມາ ລາງເທື່ອພໍມີຜູ້ເພິ່ງ ພໍມີຜູ້ປຶກສາ ຫຍັງຄືເຮົາໄປຢູ່ບ່ອນອື່ນ ບາງເທື່ອມັນບໍ່ມີຜູ້ຖ່າຍ ກະເພິ່ນບໍ່ຮູ້ເດ້ວ່າເຮົາເດືອດຮ້ອນຫຍັງຫັ້ນນະ. ເທື່ອບາງທີກະເຮົາອາດຈະຊ່ອຍໄດ້ ບໍ່ຊ່ອຍໄດ້ໜ້ອຍກະໄດ້ຫຼາຍ ຄືເວົ້າຫັ້ນແຫຼະ. ຊ່ອຍສ່ຳແຮງສັດທາ ເພິ່ນຜູ້ໃຫຍ່ເພິ່ນກໍຄືກັນ ເພິ່ນກໍຕອນນີ້ນະ ເພິ່ນຍັງເບິ່ງຢູ່ ຄືຂ້ອຍເວົ້າຫັ້ນແຫຼະ ເພິ່ນກໍເບິ່ງໄປ ເພາະວ່າຊຸມເຮົາເຂົ້າຫາຊຸມເຈົ້ານີ້ກໍຢ່າງນັ້ນປະມານ 2 ທິດ 3 ທິດນີ້ແຫຼະເນາະ ຍັງບໍ່ຮອດເດືອນຊ່ຳໃດນີ້ ເຂົ້າຫາ ກະເລີ່ມ 2 ທິດ ປະມານ 2 ທິດປາຍເນາະ. ປະມານ 2 ທິດປາຍ ຕອນແລກແມ່ນຢູ່ສິ່ງທີ່ຜ່ານມາ ທາງອັນ FC ເພິ່ນວ່າໃຫ້ທາງພໍ່ຈ້ອຍນູ້ນນັ້ນນີ້ ກະເພາະວ່າຕອນນີ້ນະເພິ່ນຢາກດຶງຂຶ້ນ ຢາກໃຫ້ທາງອັນເຈົ້າກັບເມຍນີ້ ໃຫ້ມັນຂຶ້ນກວ່າຈຸດທີ່ມັນເຄີຍເປັນມາ. ຢາກດຶງຂຶ້ນ. ແມ່ນ ຢາກດຶງຂຶ້ນເພິ່ນວ່າ. ດຶງຂຶ້ນຈາກຂີ້ຕົມ ໃຫ້ມັນມີຂີ້ຕົມໄປ ເວົ້າຢ່າງຊັ້ນເສຍ. ເພາະວ່າມັນອັນນັ້ນ ພີ່ນ້ອງເອີຍເນາະ ກໍຊິໄດ້ຈົບຄລິບ ມັນຈັ່ງຊິໄດ້ຜ່ານໃນຈຸດທີ່ວ່າລຽວຮ້າຍມາ ໃຫ້ມັນມີແຕ່ແນວດີໆ ຄືວ່າເຮົາຊິຫາເງິນຫາຄຳ ຫຼືວ່າເຮົາຊິຄ້າຊິຂາຍກະ ມັນຈັ່ງໄດ້ຮູ້ຈັກຫຍັງຫັ້ນນະ. ຖ້າວ່າ ມີແຕ່ວ່າຂ້ອຍຊິຂໍຈົບຄລິບກ່ອນເດີ. ໂດຍ ໂດຍ ສະບາຍດີ. ໂລ່ງໃຈແລ້ວເນາະ ພໍ່ຈ້ອຍເນາະ ເລື່ອງເງິນ 2000 ນີ້ເນາະ. ໂດຍ ຈົບແມ່ນຊ່ຳນີ້ແຫຼະ. ຈົບໄປແລ້ວພີ່ນ້ອງ. ໂລ່ງໃຈຫຼາຍ ເພາະວ່າ FC ຫຼາຍຄົນກໍ ເພິ່ນກໍຊິໄດ້ຍິນຈາກປາກຫຼານເນາະ ຜູ້ຝາກເງິນມາ ຜູ້ໂອນເງິນໃຫ້ທາງລຸງຫັ້ນແຫຼະພີ່ນ້ອງເອີຍ ກໍໄດ້ຄຸຍໄດ້ເວົ້າກັນແລ້ວ. ແມ່ນ ເຈົ້າກໍໂລ່ງໃຈໄປອີກຂັ້ນໜຶ່ງບໍ່? ໂລ່ງໃຈໄປອີກຂັ້ນໜຶ່ງພີ່ນ້ອງເອີຍເນາະ. ເພາະວ່າມີຫຼາຍຄົນຮັບຮູ້ບັດນີ້ເນາະ. ແມ່ນ ຫຼາຍຄົນ ແລ້ວກໍມີຮັບຮູ້ ທາງທີມງານຢູທູບເຮົາກໍຮັບຮູ້ນຳພີ່ນ້ອງເອີຍບັດນີ້. ໂດຍ. ຄັນວ່າເຮົາຄຸຍກັນເອງບັດ ເພິ່ນບໍ່ຮັບຮູ້ນຳບັດ ເພິ່ນກໍວ່າອາດຈະບໍ່ເຊື່ອເຮົາເນາະ. ໂດຍ. ແຕ່ນີ້ຄືວ່າແບບມັນອອກຄລິບເລີຍພີ່ນ້ອງເອີຍ. ຕໍ່ໄປກໍຖືວ່າເລື່ອງເງິນນີ້ຖືວ່າຈົບໃນຄລິບນີ້ເນາະ ວ່າວຽງເງິນ 2000 ນີ້ເນາະ. ແມ່ນໆໆ ຈົບໃນຄລິບນີ້ພີ່ນ້ອງເນາະ. ນີ້ຈົບ ຈົບແລ້ວ ຄລິບສຸດທ້າຍ. ຈົບຄລິບນີ້ແຫຼະພີ່ນ້ອງເນາະ. ດຽວທາງອັນບ່າວວຽງກໍຊິຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນຕື່ມອີກຢູ່ເນາະ ໃນເລື່ອງນີ້ກະ ເພາະວ່າເພິ່ນກໍລໍເບິ່ງຢູ່ນະ ກໍລໍເບິ່ງຢູ່ພີ່ນ້ອງເອີຍ. ມັນບໍ່ແມ່ນວ່ານະ ເພາະວ່າເພິ່ນເບິ່ງເຮົາທຸກຄລິບ ເພິ່ນວ່າ ບາງສິ່ງບາງຢ່າງກະ ບາງຄລິບກະອາດຈະມີຫຍອກກັນບ້າງ ນັ້ນນີ້ບ້າງແຫຼະພີ່ນ້ອງເນາະ. ບາງເທື່ອເນາະ ກໍຕ້ອງກາບຂໍໂທດຂໍອະໄພນຳຜູ້ຫຼັກຜູ້ໃຫຍ່ ຫຼືວ່າ FC ພີ່ນ້ອງເນາະ. ບາງສິ່ງບາງຢ່າງເນາະ ມີແຕ່ວ່າເບິ່ງໄປ ມື້ນີ້ຄືວ່າໃຫ້ຢູ່ເຮືອນກ່ອນມື້ນີ້ເນາະ ບໍ່ໃຫ້ໄປໃສມື້ນີ້ ໃຫ້ຢູ່ເຮືອນກ່ອນ ຢູ່ຫ້ອງກ່ອນ. ແລ້ວອັນສີດຢາຫຍ້າຢາຫຍັງ ເຂົາໂທມານຳບໍ່ມື້ເຊົ້າ? ບໍ່ ໂທມາວ່າລົດຍັງບໍ່ໄດ້ແປງ ວ່າຍັງບໍ່ໄດ້ໄປວ່າ. ອໍ ຍັງບໍ່ໄດ້ໄປເນາະ. ນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າເພິ່ນຢູ່ເຮືອນນະ ມື້ໜ້າມື້ໃນ ສົມມຸດວ່າເພິ່ນໄປເຮັດວຽກເຮັດຫຍັງກະ ບາງເທື່ອຄັນຊຸມເຮົາວ່າງກະ ຊຸມເຮົາຊິແລ່ນໄປຖ່າຍຢູ່ໜ້າວຽກໜ້າງານ ແບບວ່າບໍ່ໃຫ້ຢຸດນະ ຢຸດວຽກຢຸດງານນີ້ ມີແຕ່ວ່າເຮັດໄປໂລດ ມີແຕ່ວ່າເຮົາມີວຽກໄດ້ເຮັດໄດ້ເຮັດເນາະ. ຄລິບນີ້ກໍປະມານນີ້ແຫຼະຊະເດີ. ໂດຍ ດຽວພົບພໍ້ໃນຄລິບຕໍ່ໄປພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ພີ່ນ້ອງເນາະ ປະມານນີ້ພີ່ນ້ອງເອີຍ ຄລິບນີ້ກໍປະມານນີ້ແຫຼະ ໃຫ້ທາງເອື້ອຍມຸດເພິ່ນພັກຜ່ອນກ່ອນ ແນວໃດກໍຄ່ອຍວ່າກັນຄລິບຕໍ່ໄປພີ່ນ້ອງ. ຂອບຄຸນ ຂອບຄຸນ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ພຽງເນາະ ທີ່ວ່າໃຫ້ບ່າວວຽງເປັນສະພານບຸນໃນເທື່ອນີ້ເນາະ ພຽງເນາະ ໃນເລື່ອງມາມອບເງິນມອບຄຳໃຫ້ທາງເອື້ອຍມຸດພີ່ນ້ອງເນາະ ທາງແມ່ເພິ່ນຢູ່ທາງອອສເຕຣເລຍ ພີ່ນ້ອງ ຜູ້ໃຫຍ່ໃຈບຸນເນາະ ພຽງເນາະ ທີ່ເພິ່ນໄວ້ເນື້ອເຊື່ອໃຈພີ່ນ້ອງເນາະ. ເຮົາກໍໄດ້ເຮັດສະພານບຸນເປັນທີ່ຮຽບຮ້ອຍໄປເລີຍພີ່ນ້ອງເນາະ ກໍຂອບມຸກຂອບໃຈຫຼາຍໆ. ດຽວອັນເບິ່ງຄລິບຕໍ່ໄປເນາະ ພຽງເນາະ ດຽວເຮົາຊິມີຄລິບເຊີໄພຣສ໌ເພິ່ນອີກຢູ່ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.